ສະບາຍດີທ່ານຜູ້ຊົມທີ່ເຄົາລົບ. ຈະບອກວ່າອາເມລິການັ້ນບ້າໄປແລ້ວກໍວ່າໄດ້ທ່ານຜູ້ຊົມ. ອາເມລິການອກຈາກຈະກໍ່ກວນ ແລະ ເຮັດສົງຄາມການຄ້າ, ສົງຄາມການເມືອງ ແລະ ຂົ່ມຂູ່ປະເທດຕ່າງໆ ໃນຮູບແບບຕ່າງໆໄປທົ່ວໂລກແລ້ວ, ມາມື້ນີ້ສະຫະລັດອາເມລິກາກໍໄດ້ເປີດສົງຄາມທາງອາກາດກັບປະເທດຈີນອີກສະໝໍລະພູມຮົບໜຶ່ງທ່ານຜູ້ຊົມ. ໃນມື້ວັນທີ 9 ທີ່ຜ່ານມານັ້ນ, ສະຫະລັດອາເມລິກາໄດ້ສັ່ງໃຫ້ສາຍການບິນຂອງຈີນທີ່ຈະບິນເຂົ້າໄປໃນສະຫະລັດອາເມລິກາ ຫຼືວ່າມີຈຸດໝາຍປາຍທາງໄປລົງຍັງສະຫະລັດອາເມລິການັ້ນ ບໍ່ໃຫ້ບິນຜ່ານນ່ານຟ້າຂອງປະເທດຣັດເຊຍ. ຈີນຕ້ອງບິນອ້ອມໃຊ້ນ່ານຟ້າຂອງປະເທດອື່ນແທນ, ເພາະການທີ່ຈີນບິນຜ່ານນ່ານຟ້າຂອງປະເທດຣັດເຊຍໄປຍັງສະຫະລັດອາເມລິການັ້ນ ມັນມີໄລຍະທາງການບິນທີ່ສັ້ນກວ່າ ຖ້າທຽບໃສ່ກັບການບິນອ້ອມນ່ານຟ້າຂອງປະເທດອື່ນໄປຍັງສະຫະລັດອາເມລິກາ, ເຊິ່ງເຮັດໃຫ້ຕົ້ນທຶນການບິນຂອງຈີນນັ້ນຖືກລົງ, ເຮັດໃຫ້ສາຍການບິນຂອງປະເທດຈີນມີຂີດຄວາມສາມາດໃນການແຂ່ງຂັນກັບສາຍການບິນຂອງປະເທດອື່ນໆ, ໂດຍສະເພາະສາຍການບິນຂອງສະຫະລັດອາເມລິການັ້ນເອງ. ໃນທາງກັບກັນ, ສາຍການບິນຂອງສະຫະລັດອາເມລິກາທີ່ຈະບິນໄປລົງປະເທດອື່ນ ຫຼືວ່າບິນໄປລົງປະເທດຈີນນັ້ນ ບໍ່ສາມາດບິນຜ່ານນ່ານຟ້າຂອງປະເທດຣັດເຊຍໄດ້. ສາຍການບິນຂອງສະຫະລັດອາເມລິກາຕ້ອງໄດ້ບິນຜ່ານນ່ານຟ້າຂອງປະເທດອື່ນ ເພື່ອໄປຍັງປາຍທາງ ຫຼືວ່າໄປຍັງປະເທດຈີນແທນ. ດັ່ງນັ້ນ, ຈຶ່ງເຮັດໃຫ້ຕົ້ນທຶນ ແລະ ຂີດຄວາມສາມາດໃນການແຂ່ງຂັນຂອງສາຍການບິນສະຫະລັດອາເມລິການັ້ນ ບໍ່ສາມາດແຂ່ງຂັນກັບສາຍການບິນຂອງປະເທດຈີນໄດ້ ເພາະຕົ້ນທຶນການຂົນສົ່ງທີ່ເພີ່ມຂຶ້ນນັ້ນເອງ. ນັບຕັ້ງແຕ່ສະຫະລັດອາເມລິກາຄວ່ຳບາດປະເທດຣັດເຊຍໃນປີ 2022 ເປັນຕົ້ນມາ, ສະຫະລັດອາເມລິກາ, ກຸ່ມປະເທດນາໂຕ ແລະ ປະເທດໃນສະຫະພາບຢູໂຣບ ກໍບໍ່ສາມາດບິນຜ່ານນ່ານຟ້າຂອງປະເທດຣັດເຊຍໄດ້ອີກຕໍ່ໄປ. ຍ້ອນຂໍ້ຫ້າມ ແລະ ມາດຕະການຄວ່ຳບາດທີ່ພວກເຂົາເປັນຄົນວາງອອກມາ ແລະ ກຳນົດຂຶ້ນມາເອງນັ້ນເອງ, ເຊິ່ງກົງກັບຄຳສຸພາສິດທີ່ວ່າ ຢາກຂ້າເພິ່ນໂຕຕາຍ ປະມານນັ້ນແຫຼະທ່ານຜູ້ຊົມ. ແລະ ໃນເຫດການນີ້ທຸກຄົນກໍຕ້ອງລອງຕິດຕາມເບິ່ງນຳກັນວ່າ ປະເທດຈີນນັ້ນຈະຍອມປະຕິບັດຕາມຄຳສັ່ງຂອງສະຫະລັດອາເມລິກາຫຼືບໍ່. ຖ້າຈີນບໍ່ຍອມປະຕິບັດຕາມຄຳສັ່ງຂອງສະຫະລັດອາເມລິການັ້ນ, ເລື່ອງນີ້ມັນຈະຈົບລົງ ຫຼືວ່າລຸກລາມບານປາຍຄືແບບໃດອີກ? ມັນຈະລຸກລາມບານປາຍໄປເຖິງຂັ້ນທີ່ສະຫະລັດອາເມລິກາຈະບໍ່ຍອມໃຫ້ຍົນໂດຍສານຂອງປະເທດຈີນທີ່ໃຊ້ເສັ້ນທາງຜ່ານປະເທດຣັດເຊຍນັ້ນ ລົງໄປຈອດໃນສະຫະລັດອາເມລິກາແທ້ຫຼືບໍ່ ຫຼືວ່າແນວໃດ? ຫຼືຈີນຈະມີວິທີການແກ້ໄຂບັນຫານີ້ແນວໃດ? ມີຄວາມເປັນໄປໄດ້ສູງທີ່ຈີນນັ້ນຈະເອົາຍົນລົງໄປຈອດໃນປະເທດລາຕິນອາເມລິກາ. ຫຼັງຈາກນັ້ນກໍຕໍ່ສາຍການບິນໃນແຖບນີ້ໃຫ້ກັບຜູ້ໂດຍສານຂອງຕົນບິນເຂົ້າໄປໃນສະຫະລັດອາເມລິກາແທນ. ເພາະຈີນເອງກໍຄົງຈະບໍ່ຍິນຍອມ ຫຼືວ່າບໍ່ຢາກປະຕິບັດຕາມຄຳສັ່ງຂອງສະຫະລັດອາເມລິກາຢ່າງແນ່ນອນ, ເພາະມັນພົວພັນເຖິງກຽດ ແລະ ສັກສີຂອງປະເທດຈີນນຳ. ຢ່າລືມວ່າປະເທດຈີນນັ້ນມີປະຊາກອນເກືອບ 1,500 ລ້ານຄົນ, ຈະມາໃຫ້ປະເທດທີ່ມີປະຊາກອນປະມານ 300 ປາຍກວ່າລ້ານຄົນມາບັງຄັບ ແລະ ບັນຊາການແນວໃດ? ອັນນີ້ຄືຈຸດຢືນຂອງປະເທດຈີນ ແລະ ຫຼາຍທ່ານກໍຄົງຈະຄິດໃນລັກສະນະແບບດຽວກັບປະເທດຈີນ, ທ່ານຜູ້ຊົມ. ຂ້າພະເຈົ້າຄິດວ່າຈຸດນີ້ຈີນຄົງຈະບໍ່ຍອມຢ່າງແນ່ນອນ. ຖ້າຫາກວ່າຈີນຈະຍອມ, ຈີນຄົງຍອມໄປຕັ້ງແຕ່ສົງຄາມການຄ້າ, ສົງຄາມເຕັກໂນໂລຊີທີ່ມັນເກີດຂຶ້ນລະຫວ່າງສະຫະລັດອາເມລິກາກັບຈີນໄປແລ້ວ, ທ່ານຜູ້ຊົມ. ສະບາຍດີ.